ຈົ້າຊີວິດຂອງພວກເຮົາ ທີ່ໃຫ້ຊີວິດກັບພວກເຮົາ. ຢາກໃຫ້ພີ່ນ້ອງໄດ້ສຳຜັດ ແລະ ໄດ້ຊີວິດນິລັນຈາກພະອົງເນາະ. ເຮົາຈຶ່ງໄດ້ເຮັດສິ່ງເຫຼົ່ານີ້ຂຶ້ນມາ ເພື່ອໃຫ້ພີ່ນ້ອງໄດ້ຍິນໄດ້ຟັງ ແລະ ສຶກສາພິຈາລະນາເບິ່ງເຖິງຊີວິດຂອງພວກເຮົາ ພີ່ນ້ອງ. ພີ່ນ້ອງທີ່ຮັກ, ພວກຂ້ານ້ອຍເວົ້າແລ້ວກໍເວົ້າອີກ, ພວກເຮົາທຸກຄົນທີ່ເປັນຄຣິສຕຽນ ຫຼື ບໍ່ເປັນຄຣິສຕຽນກໍຕາມ, ພວກເຮົາຕ່າງກໍເດີນໄປດ້ວຍຄວາມເຊື່ອ. ແຕ່ໃນຄວາມເຊື່ອນັ້ນ ສຳລັບຄຣິສຕຽນນັ້ນ, ໃນຄວາມເຊື່ອນັ້ນຂອງຄຣິສຕຽນ, ຄຣິສຕຽນເຊື່ອວ່າ ເຂົາເຊື່ອໃນສິ່ງທີ່ຕາບໍ່ເຫັນ ແລະ ແຕ່ມັນຈະປາກົດຜົນເປັນຈິງ ແລະ ສິ່ງນັ້ນກໍເປັນຈິງ ດັ່ງໃນພະຄຳພີບອກ. ບໍ່ແມ່ນວ່າເຮົາເຊື່ອແລະເຮົາເຮັດໄປ ໂດຍທີ່ວ່າເມື່ອເຮົາເຮັດໄປແລ້ວ ເຮົາບໍ່ເຫັນຜົນອັນໃດເກີດຂຶ້ນ. ສະນັ້ນ ພີ່ນ້ອງ, ເຮົາຈຶ່ງເຮັດສິ່ງນີ້ຂຶ້ນມາ ເຊີນຊວນພີ່ນ້ອງໃຫ້ພິຈາລະນາລອງຄິດເບິ່ງ. ຖ້າເຮົາເຊື່ອ, ໂອເຄ, ຂ້ານ້ອຍຊິເວົ້າໃນບໍລິບົດຂອງຄົນລາວຂອງພວກເຮົາ ທີ່ເມື່ອກ່ອນທີ່ເຮົາ ບ້ານເມືອງເຮົາຖືຢູ່ໃນສາສະໜາພຸດເນາະ. ແລະ ເຮົາທຸກຄົນກໍເຊື່ອວ່າ ເຊື່ອໃນບາບກຳ, ໂອເຄ, ເຮົາເຊື່ອໃນບາບກຳຂອງເຮົາ ແລະ ເຮົາກໍເຮັດທຸກສິ່ງທຸກຢ່າງ ເພື່ອເຮົາຈະໄດ້ພົ້ນ ແລະ ໄດ້ລອດ. ແຕ່ວ່າສິ່ງເຫຼົ່ານັ້ນບໍ່ເກີດຂຶ້ນ, ເຮົາກໍຍອມຮັບຊະຕາກຳຂອງເຮົາວ່າມັນເປັນບາບກຳຂອງເຮົາ. ແຕ່ວ່າເມື່ອເຮົາມາເຊື່ອໃນອົງພະເຢຊູຄຣິດເຈົ້າ, ເຮົາໄດ້ຮັບການຊຳລະລ້າງຈາກພະໂລຫິດຂອງພະອົງ, ເຮັດໃຫ້ພວກເຮົາສະອາດ, ປອດຈາກຄວາມຜິດບາບ, ບາບກຳທັງຫຼາຍ. ແລ້ວເຮົາດຳເນີນຢູ່ໃນໂລກນີ້ ໂດຍຢູ່ໃຕ້ຮົ່ມພະຄຸນຂອງພະເຢຊູຄຣິດ, ເດີນຢູ່ໃນພະພອນຂອງພະເຢຊູຄຣິດ. ຊີວິດຂອງພວກເຮົາໄດ້ຮັບກຳໄລ, ໄດ້ຮັບພະພອນຈາກພະເຈົ້າ, ຈົນກວ່າເວລາທີ່ເຮົາຈະໄດ້ອອກຈາກໂລກນີ້ໄປຫາພະເຈົ້າຈິງໆໃນຟ້າສະຫວັນ. ພວກເຮົາມີຄວາມຫວັງຢ່າງນັ້ນ ພີ່ນ້ອງ. ສົມມຸດວ່າບັດນີ້, ສົມມຸດວ່າ ຖ້າວ່າພີ່ນ້ອງ, ຖ້າວ່າເຮົາຄິດວ່າສິ່ງເຫຼົ່ານີ້ມັນບໍ່ເປັນຈິງ, ເຮົາກໍຕົກຢູ່ໃນບາບກຳຄືເກົ່າ. ແຕ່ຖ້າວ່າຊີວິດນີ້ມັນເປັນຈິງ, ເຮົາໄດ້ກຳໄລບໍ່ພີ່ນ້ອງ? ເຮົາໄດ້ກຳໄລ, ເພາະເຮົາເດີນຢູ່ໃນເສັ້ນທາງຂອງອົງພະຜູ້ເປັນເຈົ້າ. ເຮົາເດີນຢູ່ໃນພາຍໃຕ້ພະພອນຂອງອົງພະຜູ້ເປັນເຈົ້າ. ໃນຊີວິດຂອງເຮົາແຕ່ລະມື້ແຕ່ລະວັນ, ເຮົາໄດ້ຮັບພະພອນອັນດີເລີດຈາກພະເຈົ້າເຂົ້າມາໃນຊີວິດຂອງພວກເຮົາ, ຊ່ວຍໃຫ້ເຮົາໄດ້ຮັບຄວາມລອດສິ່ງເຫຼົ່ານັ້ນ ແລະ ເປັນພອນໃຫ້ກັບຄອບຄົວຂອງພວກເຮົາ, ເຮັດໃຫ້ຄວາມຈະເລີນກ້າວໜ້າ, ເຮົາມີສັນຕິສຸກ, ຄວາມສະຫງົບສຸກຢູ່ໃນພະເຈົ້າ. ອັນໃດໄດ້ກຳໄລຫຼາຍກວ່າກັນພີ່ນ້ອງ? ໃຫ້ພີ່ນ້ອງໄດ້ພິຈາລະນາ ແລະ ຊັ່ງຊາເບິ່ງເນາະ. ເອົາ ອັນນັ້ນແມ່ນຄືການທັກທາຍ ແລະ ວັນນີ້ພວກເຮົາກໍມີພະວະຈະນະຂອງພະເຈົ້າທີ່ເຮົາຈະມາລອງເວົ້າລົມກັນ. ຖ້າວ່າເຮົາເບິ່ງຄິດວ່າພະເຈົ້າຂອງພວກເຮົາເປັນພະເຈົ້າທີ່ອົງຍິ່ງໃຫຍ່ ແລະ ມີລິດທານຸພາບສູງສຸດ ແລະ ເຮົາວ່າສິ່ງທັງໝົດນີ້ທີ່ພະຄຳພີກ່າວ, ທີ່ພະເຈົ້າເວົ້າໃສ່ໃນພະຄຳພີນັ້ນ ມັນຈະປາກົດເປັນຈິງບໍ່ເນາະ? ໃຫ້ພວກເຮົາໄດ້ມາ ກ່ອນເຮົາຈະຟັງຄຳເທດສະໜາ, ກໍໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານ ຂໍການຊົງນຳ ເພື່ອວ່າພະເຈົ້າຈະຕຽມຈິດຕຽມໃຈເຮົາຂ້າງໃນ ໃຫ້ເຮົາມີສະຕິປັນຍາໃນການໄດ້ຍິນໄດ້ຟັງ ແລະ ໄດ້ເຂົ້າໃຈກັບສິ່ງຖ້ອຍຄຳທີ່ເຮົາຈະໄດ້ຍິນໃນວັນນີ້ເນາະ. ເອົາ ໃຫ້ເຮົາຮ່ວມໃຈກັນພີ່ນ້ອງ. ສາທຸການແດ່ອົງພະບິດາເຈົ້າ ຜູ້ຊົງສະຖິດຢູ່ໃນຟ້າສະຫວັນ, ຜູ້ເປັນເຈົ້າຂອງສັບທຸກສິ່ງໃນແຜ່ນດິນໂລກ ແລະ ແຜ່ນດິນສະຫວັນ. ໂອ້ ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວະຈະນະຂອງພະອົງ, ເຊິ່ງເປັນພະວະຈະນະຄຳທີ່ປະກອບດ້ວຍຊີວິດ. ໄດ້ຍິນໄດ້ຟັງແລ້ວເຮັດໃຫ້ມີສະຕິ ແລະ ເກີດມີປັນຍາ. ສະນັ້ນ ພະບິດາເຈົ້າຂ້າ, ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງນັ້ນ, ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າຜູ້ເປັນເຈົ້າຂອງພະຄຳ, ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍດ້ວຍ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍາອັນນີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາຖ້ອຍພະຄຳຂອງພະອົງ, ເພື່ອຈະນຳມາປະກອບໃຊ້ ເຮັດໃຫ້ຊີວິດຂອງໝູ່ຂ້ານ້ອຍເກີດຜົນດີໃນໂລກນີ້ ແລະ ເຮັດໃຫ້ພະປະສົງຂອງພະອົງນັ້ນສຳເລັດເຖິງຊີວິດຂອງໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວພະຄຳໃນຊົ່ວໂມງຕໍ່ໄປນີ້, ຂ້ານ້ອຍເອງກໍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍ, ຂໍພະອົງຊົງປະທານພະວິນຍານບໍລິສຸດຂອງພະອົງສວມທັບຢູ່ໃນຂ້ານ້ອຍ, ໃຫ້ສະຕິປັນຍາກັບຂ້ານ້ອຍ, ໃຫ້ຄວາມກ້າຫານກັບຂ້ານ້ອຍ, ໃຫ້ຂ້ານ້ອຍສາມາດອະທິບາຍຖ້ອຍພະຄຳຂອງພະອົງໄດ້ຢ່າງຊັດເຈນແຈ່ມແຈ້ງ, ເພື່ອເຮັດໃຫ້ພີ່ນ້ອງຂອງໝູ່ຂ້ານ້ອຍທີ່ນັ່ງຢູ່ໃນທີ່ນີ້ ແລະ ຟັງຢູ່ໃນຢູທູບ, ເບິ່ງຢູ່ໃນອອນລາຍ ຫຼືວ່າຕິດຕາມເຟສບຸກກໍດີ, ເຂົາໄດ້ຍິນໄດ້ຟັງແລ້ວ ເຂົາຈະເຂົ້າໃຈ ແລະ ເຂົາຈະມີຄວາມຮູ້ສຶກເຖິງຄວາມຮັກຂອງພະອົງ ແລະ ເຂົາຈະໄດ້ຫັນມາຫາພະອົງເຈົ້າ. ສະນັ້ນ ພະບິດາເຈົ້າຂ້າ, ຂ້ານ້ອຍຈຶ່ງຝາກສິ່ງເຫຼົ່ານີ້ໄວ້ໃນພະຫັດຂອງພະອົງ, ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ພະຄຳພີທີ່ເຮົາຈະລົມກັນໃນມື້ນີ້, ຂ້ານ້ອຍຈະໄດ້ເວົ້າເຖິງພະເຈົ້າ, ລິດທານຸພາບອັນສູງສຸດຂອງພະເຈົ້າ. ຄຣິສຕຽນເຮົາກໍເຊື່ອຢູ່ແລ້ວວ່າ ພະເຈົ້າຂອງພວກເຮົາເປັນພະເຈົ້າທີ່ຍິ່ງໃຫຍ່, ທີ່ຍິ່ງໃຫຍ່ສູງສຸດ, ສ້າງໂລກ, ສ້າງຈັກກະວານອັນນີ້. ດັ່ງນັ້ນ, ຕາມທຳມະຊາດຄວາມເປັນຈິງຂອງພະເຈົ້າແລ້ວ, ເມື່ອພວກເຮົາໄດ້ຍິນກ່ຽວກັບຄວາມສັບພະພັນຍູຂອງພະອົງ, ຄວາມຮອບຮູ້ຂອງພະອົງ, ການເປີດເຜີຍພະອົງເອງຂອງພະອົງ ແລະ ອຳນາດອັນຍິ່ງໃຫຍ່ທັງໝົດຂອງພະອົງ, ເຮັດໃຫ້ພວກເຮົາເຂົ້າໃຈຄວາມໝາຍຂອງວ່າທັງໝົດນັ້ນມັນມີຄວາມໝາຍວ່າຈັ່ງໃດ. ພະອົງມີລິດທານຸພາບສູງສຸດ ທັງໝົດເປັນຂອງພະອົງ. ກໍໝາຍຄວາມວ່າທຸກສິ່ງທຸກຢ່າງແມ່ນຢູ່ພາຍໃຕ້ອຳນາດຂອງພະອົງ. ຄວາມໝາຍວ່າ ພະອົງຮູ້ທຸກສິ່ງທຸກຢ່າງ, ພະອົງຮູ້ໃນຈິດໃຈຂອງມະນຸດຂອງພວກເຮົາ ແລະ ພະອົງຊົງພະຊົນຢູ່ ແລະ ພະອົງຜູ້ດຽວເທົ່ານັ້ນທີ່ມີອຳນາດສູງສຸດຢູ່ໃນໂລກຈັກກະວານອັນນີ້. ພະອົງພຽງຜູ້ດຽວເທົ່ານັ້ນທີ່ມີລິດທານຸພາບສູງສຸດ. ເຖິງຢ່າງໃດກໍຕາມ, ເຖິງແມ່ນວ່າພວກເຮົາຮູ້ວ່າພະເຈົ້າສາມາດເຮັດທຸກຢ່າງໄດ້, ແຕ່ສິ່ງໜຶ່ງທີ່ເກີດຂຶ້ນກັບພວກເຮົາ, ແຕ່ສິ່ງໜຶ່ງທີ່ເກີດຂຶ້ນກັບເຮົາ ໃນຄວາມຄິດ ການເຊື່ອໄວ້ວາງໃຈກ່ຽວກັບການທຳງານຂອງພະອົງນັ້ນ, ພວກເຮົາຍັງມີຄວາມຄິດແຕກຕ່າງ, ຍັງມີຄວາມຄິດສົງໄສ. ເວົ້າອີກຢ່າງໜຶ່ງວ່າ ພວກເຮົາເວົ້າວ່າພະເຈົ້າສາມາດເຮັດທຸກຢ່າງໄດ້, ແຕ່ພວກເຮົາມັກຈະປະພຶດປະຕິບັດຄືກັບວ່າພະເຈົ້າບໍ່ໄດ້ເຮັດຫຍັງເລີຍໃນຊີວິດຂອງພວກເຮົາ. ພະເຈົ້າບໍ່ມີສ່ວນຫຍັງເລີຍໃນຊີວິດຂອງພວກເຮົາ. ພີ່ນ້ອງທີ່ຮັກ, ລອງຄິດເບິ່ງ, ມັນຈະເປັນແນວໃດ ຖ້າພວກເຮົາເຮັດສິ່ງທີ່ພວກເຮົາເວົ້າວ່າພວກເຮົາເຊື່ອໃຫ້ສອດຄ່ອງກັບວິຖີການດຳເນີນຊີວິດປະຈຳວັນຂອງພວກເຮົາ? ມັນຈະມີຫຍັງເກີດຂຶ້ນໃນຊີວິດຄຣິສຕຽນຂອງພວກເຮົາ? ຂ້ານ້ອຍວ່າມັນອາດຈະປ່ຽນແປງທຸກຢ່າງໃນຊີວິດຂອງພວກເຮົາ, ຈາກສິ່ງທີ່ບໍ່ດີກັບກາຍເປັນສິ່ງທີ່ດີ. ພີ່ນ້ອງເຊື່ອບໍ່? ຂ້ານ້ອຍເຊື່ອວ່າບໍ່ມີຫຍັງທີ່ພະເຈົ້າເຮັດບໍ່ໄດ້, ບໍ່ມີຫຍັງທີ່ພະເຈົ້າເຮັດບໍ່ໄດ້. ພີ່ນ້ອງທີ່ຮັກ, ໃຫ້ເຮົາລອງມາສຶກສາພະວັດຈະນະຄຳຂອງພະເຈົ້າຮ່ວມກັນໃນໜັງສືເອຊາຍາ ບົດທີ 44 ຂໍ້ 6 ໄປຮອດທີ່ຂໍ້ທີ 28 ນຳກັນ, ລອງເບິ່ງວ່າລິດອຳນາດຂອງພະເຈົ້າເປັນຈັ່ງໃດ. ຖ້າພີ່ນ້ອງມີພະຄຳພີ ກໍຢາກເຊີນຊວນພີ່ນ້ອງໄດ້ເປີດພະຄຳພີຂອງພີ່ນ້ອງໄປຢູ່ໃນເອຊາຍາບົດທີ 44 ຂໍ້ 6 ຫາຂໍ້ 9 ກ່ອນເນາະ. ແລະ ຂ້ານ້ອຍຈະອ່ານ ພະຜູ້ເປັນເຈົ້າອົງມີອຳນາດອັນຍິ່ງໃຫຍ່, ອົງຊົງໄຖ່ ແລະ ຄຸ້ມຄອງອິດສະຣາເອນ ກ່າວດັ່ງນີ້. ໃນຢູ່ເຊີດປີ. ໂອ້ ໂອເຄນະ ໂອເຄ ບາຍ. ເຮົາເປັນຜູ້ຕົ້ນ ເປັນຜູ້ປາຍ ເປັນພະເຈົ້າຜູ້ດຽວ ບໍ່ມີພະອົງອື່ນນອກຈາກເຮົາ. ມີໃຜແດ່ເຮັດຄືເຮົາ ແລະ ບອກເຫດການຕັ້ງແຕ່ເລີ່ມຕົ້ນ ທີ່ເຮົາໄດ້ສ້າງໂລກຈົນເຖິງເວລາສຸດທ້າຍຢ່າງຖືກຕ້ອງ? ໄພ່ພົນຂອງເຮົາເອີຍ, ຢ່າສູ່ຢ້ານເດີ. ເຮົາບອກເລື່ອງທີ່ຈະເກີດຂຶ້ນແກ່ເຈົ້າຕັ້ງແຕ່ເຫິງນານມາແລ້ວແມ່ນບໍ່? ພວກເຈົ້າເປັນພະຍານຂອງເຮົາ. ມີພະເຈົ້າອົງອື່ນນອກຈາກເຮົາບໍ່? ພະເຈົ້າອົງມີອຳນາດອັນຍິ່ງໃຫຍ່ທີ່ເຮົາບໍ່ຮູ້. ໃນພະຄຳພີພະເຈົ້າໄດ້ຖາມ, ມີພະອົງອື່ນອີກບໍ່ທີ່ພະເຈົ້າເອງນັ້ນບໍ່ຮູ້? ຂໍ້ 9 ຄົນທັງປວງທີ່ເຮັດຮູບເຄົາລົບກໍບໍ່ມີຄຸນຄ່າຫຍັງ. ພວກເຂົາພາກພູມໃຈໃນຮູບທີ່ບໍ່ມີປະໂຫຍດ. ໃນທີ່ສຸດ, ຜູ້ທີ່ໄຫວ້ຮູບເຄົາລົບກໍເປັນຄົນຫູໜວກຕາບອດ ແລະ ຈະໄດ້ຮັບຄວາມອັບອາຍຂາຍໜ້າ. ພີ່ນ້ອງ, ເມື່ອເຮົາອ່ານພະຄຳພີຂໍ້ນີ້ລົງໄປ, ໄດ້ຍິນໄດ້ຟັງກ່ຽວກັບພະຄຳພີຂໍ້ນີ້ທີ່ບອກກັບພວກເຮົາ, ກ່ອນອື່ນໝົດ, ກ່ອນທີ່ຂ້ານ້ອຍຈະບັນລະຍາຍພະຄຳອີກຕໍ່ໄປ, ຂ້ານ້ອຍຢາກໃຫ້ພີ່ນ້ອງທຸກຄົນສຳຫຼວດກວດເບິ່ງຕົນເອງວ່າ, ຮັບປະກັນຕົວເອງວ່າ ພວກເຮົາເຂົ້າໃຈເຖິງລິດອຳນາດອັນຍິ່ງໃຫຍ່ຂອງພະອົງ, ຂອງພະເຈົ້າບໍ່? ອຳນາດອັນຍິ່ງໃຫຍ່ຂອງພະເຈົ້ານັ້ນ ມັນໝາຍຄວາມວ່າຢ່າງໃດ? ກໍໝາຍຄວາມວ່າພະອົງມີອຳນາດໂດຍທີ່ບໍ່ມີເງື່ອນໄຂໃດໆ ແລະ ກໍບໍ່ມີຂໍ້ຈຳກັດໃດໆ ໃນການທີ່ພະອົງຈະເຮັດສິ່ງໃດສິ່ງໜຶ່ງຕາມພະປະສົງຂອງພະອົງ, ຕາມລັກສະນະຂອງພະອົງເຈົ້າ, ຕາມທຳມະຊາດຂອງພະອົງ. ພະອົງມີອະທິປະໄຕເຕັມປ່ຽມ. ພະອົງບໍ່ໄດ້ຕ້ອງຂໍຮ້ອງຈາກໃຜ ແລະ ບໍ່ໄດ້ປຶກສາໃຜ ແລະ ບໍ່ໄດ້ຖາມໃຜວ່າພະອົງຈະເຮັດສິ່ງນີ້ສິ່ງນັ້ນ. ພະອົງມີອຳນາດສິດທິຢ່າງເຕັມປ່ຽມ. ເຮົາເຂົ້າໃຈໃນເລື່ອງນີ້ບໍ່? ໃນປະໂຫຍກຄຳວ່າ ຕາມພະລັກສະນະຂອງພະອົງ. ຄຳເວົ້າຄຳນີ້ ມັນເປັນສິ່ງທີ່ສຳຄັນທີ່ສຸດ ພີ່ນ້ອງ, ຕາມພະລັກສະນະຂອງພະອົງເອງ, ຂອງພະອົງ ສຳຄັນທີ່ສຸດ. ຕົວຢ່າງ, ພະເຈົ້າບໍ່ສາມາດເຮັດບາບໄດ້, ພະເຈົ້າເຮັດບາບບໍ່ໄດ້. ການເຮັດບາບ ມັນເປັນການຂັດກັບພະລັກສະນະຂອງພະອົງ. ຖ້າເວົ້າແລ້ວ, ພະຄຳຂອງພະເຈົ້າບໍ່ເປັນຈິງບໍ່ໄດ້, ເພາະມັນຂັດຈາກພະລັກສະນະຂອງພະອົງ, ທຳມະຊາດຂອງພະອົງ. ໃນຂໍ້ນີ້, ຜູ້ປະກາດພະທຳໄດ້ຊີ້ໃຫ້ເຫັນຄວາມເປັນເອກະລັກຂອງພະເຈົ້າຢູ່ເໜືອຮູບເຄົາລົບທຸກໆຮູບ ແລະ ພະປອມທີ່ອ້າງຕົວເອງເປັນພະເຈົ້າ. ແລະ ສິ່ງໃດທີ່ເຮັດໃຫ້ພະເຈົ້າແຕກຕ່າງຢ່າງສິ້ນເຊີງ ແລະ ມີອຳນາດອະທິປະໄຕເໜືອກວ່າພະຂອງປະຊາຊາດຕ່າງໆ, ເຊິ່ງເປັນຮູບເຄົາລົບທີ່ບໍ່ມີຄ່າ. ເອຊາຍາໄດ້ເນັ້ນໃຫ້ເຮົາເຫັນຫຼາຍປະເດັນທີ່ເປັນປັດໄຈສຳຄັນ. ອັນທີໜຶ່ງ, ຢູ່ໃນພະຄຳຂອງເອຊາຍານີ້, ພະເຈົ້າເປັນຢູ່ກ່ອນສິ່ງອື່ນໃດ. ພະເຈົ້າເອງປະກາດວ່າພະອົງເປັນຜູ້ທຳອິດ ແລະ ເປັນຜູ້ສຸດທ້າຍ, ເຊິ່ງເປັນການປະກາດທີ່ຄ້າຍຄືກັນກັບຄຳປະກາດຂອງພະເຢຊູຄຣິດໃນພະນິມິດບົດທີ 1 ຂໍ້ 8 ບອກວ່າ ພະອົງຊົງເປັນອາລາຟາ ແລະ ໂອເມກາ, ເປັນຜູ້ຕົ້ນ ແລະ ເປັນຜູ້ປາຍ. ອັນທີສອງ, ພະເຈົ້າປະກາດວ່າ ພະເຈົ້າເປັນພະເຈົ້າອົງດຽວ. ພະເຈົ້າໄດ້ປະກາດສິ່ງນີ້ເຖິງສອງຄັ້ງ. ຄັ້ງທຳອິດເປັນ ປັນການບອກໃຫ້ຮູ້ວ່າ ບໍ່ມີພະເຈົ້າອົງອື່ນນອກຈາກເຮົາ. ໃນຂໍ້ພະຄຳພີທີ່ເຮົາອ່ານມານີ້ ບໍ່ມີພະເຈົ້າອົງອື່ນນອກຈາກເຮົາ. ແລະ ຫຼັງຈາກນັ້ນ ພະເຈົ້າເວົ້າ, ພະເຈົ້າຖາມມະນຸດຂອງພວກເຮົາ ເປັນການເຍາະເຍີ້ຍວ່າ ຍັງມີພະເຈົ້າອົງອື່ນອີກຢູ່ບໍ່ ທີ່ເຮົາເອງບໍ່ຮູ້ຈັກ? ຢູ່ໃນໂລກນີ້ຍັງມີຢູ່ບໍ່ ນອກຈາກພະອົງແລ້ວ? ອັນທີສາມ ພະເຈົ້າຜູ້ດຽວເທົ່ານັ້ນທີ່ຮູ້ອະນາຄົດຊະຕາກຳຂອງໂລກ, ຊະຕາກຳຂອງມະນຸດ. ພະເຈົ້າຜູ້ດຽວເທົ່ານັ້ນ. ພະເຈົ້າທ້າທາຍພະເຈົ້າອົງອື່ນໆ ທີ່ເອີ້ນວ່າເປັນພະເຈົ້ານັ້ນ ໃຫ້ປະກາດສິ່ງທີ່ຈະເກີດຂຶ້ນ ທີ່ຈະມາເຖິງ ວ່າມັນຈະເກີດແບບໃດ. ແນ່ນອນ ເຮົາກໍເຫັນວ່າບໍ່ມີພະອົງໃດ ພະອັນໃດສາມາດເຮັດໄດ້, ຢືນຢັນໄດ້, ເປັນພະຍານໄດ້. ຄຳພະຍານຂອງພວກຜູ້ປະກາດພະທຳເປັນຄວາມຈິງ. ພະທີ່ມະນຸດສ້າງຂຶ້ນສຳລັບຄວາມພໍໃຈຂອງເຂົານັ້ນ ບໍ່ເຫັນ ຫຼື ບໍ່ຮູ້ຫຍັງເລີຍ. ເຂົາບໍ່ຮູ້, ພະເຫຼົ່ານັ້ນບໍ່ຮູ້ເຫດການເຫຼົ່ານັ້ນຈະເກີດຂຶ້ນແນວໃດ, ເຫດການອັນນີ້ຈະເກີດຂຶ້ນໃດ, ພະເຫຼົ່ານັ້ນບໍ່ໄດ້. ພະທີ່ມະນຸດສ້າງຂຶ້ນຕາມຄວາມພໍໃຈ, ທີ່ສ້າງຂຶ້ນວ່າ ອັນນີ້ເປັນພະຂອງຂ້ອຍນະ, ສິ່ງເຫຼົ່ານັ້ນມັນບໍ່ຮູ້. ສິ່ງທີ່ພະເຫຼົ່ານັ້ນທີ່ເຮົາຄິດວ່າເຮົາຮັບຮູ້ ເພາະມະນຸດເອົາຈິນຕະນາການຂອງມະນຸດນັ້ນປ້ອນເຂົ້າໄປໃນພະນັ້ນ ແລະ ຄິດວ່າພະນັ້ນເປັນເໝືອນດັ່ງທີ່ເຂົາຄິດ, ບໍ່ເໝືອນກັບພະເຈົ້າ. ພະເຈົ້າເຮົາເອງຄິດເອງ, ທຳເອງ, ເຮັດເອງ. ເຫັນບໍ່? ຄວາມຈິງນີ້ເອຊາຍາໄດ້ກ່າວໄວ້ໃນຂໍ້ 9 ຫາຂໍ້ 20 ຢູ່ໃນບົດນີ້, ແຕ່ເຮົາບໍ່ໄດ້ອ່ານ. ຖ້າພີ່ນ້ອງມີເວລາ, ຢາກໃຫ້ພີ່ນ້ອງໄປອ່ານໃນຄຳເວົ້າຂອງໂຕນີ້ຂອງພະເຈົ້າ, ທີ່ພະເຈົ້າເວົ້າເຖິງຮູບເຄົາລົບ ແລະ ໂທດກຳຂອງຮູບເຄົາລົບໂຕນີ້. ພະເຈົ້າໄດ້ເປີດເຜີຍໃຫ້ມະນຸດເຫັນວ່າ ພະທີ່ມະນຸດສ້າງຂຶ້ນນັ້ນບໍ່ມີປະໂຫຍດຫຍັງ ແລະ ບໍ່ມີຄຸນຄ່າຫຍັງທີ່ເຂົາຈະກົ້ມຫົວຂາບໄຫວ້, ເພາະພະເຫຼົ່ານີ້ບໍ່ແມ່ນພະເຈົ້າ. ພະເຫຼົ່ານີ້ບໍ່ແມ່ນພະເຈົ້າ. ແລະ ອັນທີສີ່ ພະເຈົ້າພຽງຜູ້ດຽວເທົ່ານັ້ນໄດ້ສ້າງຊົນຊາດສຳລັບພະອົງເອງ. ໄດ້ສ້າງຊົນຊາດສຳລັບພະອົງເອງ. ເມື່ອເຮົາຮຽນປະຫວັດຕິສາດຂອງພະຄຳພີ, ເຮົາກໍເຫັນພະຄຳໂຕນີ້ທີ່ເວົ້າເຖິງ ເອຊາຍາໄດ້ທຳໜ້າທີ່ຜູ້ປະກາດພະທຳໃນຊ່ວງເວລາທີ່ມີຄວາມວຸ່ນວາຍໃນປະຫວັດສາດຂອງອິດສະຣາເອນ ໃນປີ 722 ກ່ອນ ຄ.ສ. ປະມານ 20 ປີກ່ອນນະ, ປະມານ 20 ປີໃນການທຳໜ້າທີ່ຂອງເອຊາຍາ, ອິດສະຣາເອນໄດ້ຖືກຄອບງຳຢ່າງໂຫດຮ້າຍໂດຍອານາຈັກອັດຊີເຣຍ. ແຕ່ເຖິງຢ່າງໃດກໍຕາມ, ເຖິງແມ່ນວ່າປະເທດຊາດໄດ້ແຕກກະຈັດກະຈາຍໄປ, ປະຊາຊົນຂອງພະເຈົ້າຍັງຢືນຍົງຢູ່, ປະຊາຊົນຂອງພະເຈົ້າຍັງໝັ້ນຄົງໃນພະອົງຢູ່. ເພາະວ່າຫຍັງ? ເພາະວ່າພະເຈົ້າສ້າງພວກເຂົາຂຶ້ນມາ. ຈຸດປະສົງເພື່ອຫຍັງ? ຈຸດປະສົງທັງໝົດແມ່ນເພື່ອໃຫ້ຄວາມຫວັງ ແລະ ຄວາມໝັ້ນໃຈແກ່ປະຊາຊົນຂອງພະອົງໃນຊ່ວງເວລາທີ່ເຂົາໄດ້ຮັບຄວາມວຸ່ນວາຍ. ອັດຊີເຣຍມີພະຂອງເຂົາ, ແຕ່ພະນັ້ນມັນເປັນຮູບເຄົາລົບທີ່ບໍ່ມີຄ່າ. ພີ່ນ້ອງ, ເຮົາລອງພິຈາລະນາເບິ່ງແນວນີ້ ໃນໂລກຂອງພວກເຮົາ, ເຮົາເວົ້າເຖິງເລື່ອງຂອງພະເຈົ້າ. ປະຊາຊົນອັດຊີເຣຍອາດຈະຖືກສ້າງຂຶ້ນໂດຍພະເຈົ້າ ໃນແບບດຽວກັບອິດສະຣາແອນ. ເຂົາອາດຈະໄດ້ເປັນມະຫາອຳນາດຂອງໂລກໃນເວລານັ້ນ. ແຕ່ສິ່ງໜຶ່ງທີ່ເຮົາປາກົດເຫັນຢູ່ໃນຫັ້ນຄື ພະເຈົ້າຮູ້ຊະຕາກຳ ແລະ ຮູ້ອະນາຄົດຂອງເຂົາ. ແລະ ໃນພະຄຳພີກໍສະແດງໃຫ້ເຮົາເຫັນວ່າ ເກືອບເຄິ່ງສະຕະວັດຕໍ່ມາ ອັດຊີເຣຍຖືກໂຄ່ນລົ້ມ ແລະ ບາບິໂລນເຂົ້າມາແທນທີ່ເປັນເຈົ້າໂລກໃນເວລານັ້ນ. ເຊັ່ນດຽວກັນກັບຊາວອິດສະຣາແອນ, ພະເຈົ້າເຮັດເຊັ່ນດຽວກັນ. ພວກເຮົາຈຳຕ້ອງ, ພີ່ນ້ອງ, ພວກເຮົາຈຳຕ້ອງຍອມຮັບຮູ້ວ່າ ພະເຈົ້າເປັນພະເຈົ້າຜູ້ທີ່ຍິ່ງໃຫຍ່ສູງສຸດ, ເປັນພະເຈົ້າຜູ້ມີອຳນາດສູງສຸດ, ເປັນພະເຈົ້າຜູ້ມີອຳນາດອະທິປະໄຕເຮັດທຸກສິ່ງທຸກຢ່າງໃນສະໄໝທີ່ຄວາມວຸ່ນວາຍນີ້ເກີດຂຶ້ນ. ພີ່ນ້ອງທີ່ຮັກ, ພວກເຮົາຈຳໄດ້ບໍ່ວ່າ ເອຊາຍາໄດ້ເລີ່ມຕົ້ນທຳໜ້າທີ່ຂອງລາວແນວໃດ? ຖ້າເຮົາລົງໄປເບິ່ງໃນເອຊາຍາບົດທີ 6 ຂໍ້ 1 ຈະບອກໃຫ້ພວກເຮົາຮູ້ວ່າລາວເຮັດຫຍັງ. ໃນສະໄໝຂອງກະສັດອຸຊຍາສິ້ນພະຊົນ, ອຸຊຍາເປັນກະສັດທີ່ດີ, ເປັນກະສັດທີ່ປົກຄອງເປັນເວລາຫຼາຍປີ, 52 ປີ. ອຸຊຍາເປັນກະສັດອົງດຽວຂອງຢູດາທີ່ເອຊາຍາຮູ້ຈັກດີ. ເວົ້າຢ່າງນີ້ ພີ່ນ້ອງບໍ່ຕ້ອງສົງໄສວ່າ ເອຊາຍາເມື່ອສິ້ນຊີວິດຂອງອຸຊຍາໄປແລ້ວ, ຄວາມກັງວົນຂອງເອຊາຍາຈະເປັນຢ່າງໃດ? ລາວແນ່ນອນ ລາວຈະຕ້ອງກັງວົນກ່ຽວກັບອະນາຄົດຂອງອິດສະຣາແອນ. ດັ່ງນັ້ນ ໃນເຫດການທີ່ເກີດຂຶ້ນນີ້ ພວກເຮົາຄວນຈື່ຈຳໄວ້ວ່າ ເມື່ອພວກເຮົາຮູ້ສຶກມີຄວາມກັງວົນ ໃຫ້ເຮົາຫັນໄປເບິ່ງເອຊາຍາວ່າເອຊາຍາເຮັດຫຍັງ? ເອຊາຍາເຮັດຫຍັງພີ່ນ້ອງ? ເອຊາຍາໄດ້ເຂົ້າໄປໃນພະວິຫານຂອງພະເຈົ້າ ແລະ ຢູ່ທີ່ນັ້ນ ເອຊາຍາໄດ້ເຫັນພາບນິມິດຂອງພະຜູ້ເປັນເຈົ້າ ນັ່ງຢູ່ເທິງບັນລັງສູງສົງ. ເຊລາຟິນ ໃນບັນດາສິ່ງທີ່ມີຊີວິດທີ່ມີອຳນາດທີ່ພະເຈົ້າສ້າງຂຶ້ນ ໄດ້ຢືນຢູ່ຂ້າງບັນລັງຂອງພະອົງ ແລະ ຮ້ອງຫາກັນແລະກັນວ່າ ບໍລິສຸດ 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 ແມ່ນພະຜູ້ເປັນເຈົ້າຂອງກອງທັບ, ລັດສະໝີພາບຂອງພະອົງເຕັມໄປທົ່ວແຜ່ນດິນໂລກ. ຢູ່ໃນຂໍ້ພະຄຳພີທີ່ເຮົາອ່ານ ໃນຂໍ້ທີ 3 ຂອງບົດທີ 1 ເຫັນບໍ່ພີ່ນ້ອງ? ເອຊາຍາເມື່ອມີບັນຫາເຂົ້າໄປພະວິຫານ. ສຳລັບພວກເຮົາເດພີ່ນ້ອງ, ພວກເຮົາກໍເຮັດຄືເຊັ່ນດຽວກັນ. ຖ້າເຮົາມີບັນຫາ, ເຮົາເຂົ້າໄປຫ້ອງຊັ້ນໃນ, ປິດປະຕູ, ແລ້ວຫ້ອງຊັ້ນໃນເຮົາຢູ່ໃສ? ຫຼາຍບ່ອນເຍອະແຍະຢູ່. ບ່ອນໃດທີ່ເຮົາສາມາດສະຫງົບສະຕິອາລົມໄດ້ ແລ້ວເຮົາອະທິຖານຕໍ່ພະເຈົ້າ. ດີຖ້າເຮົາມີພະຄຳພີໃນທີ່ນັ້ນ, ເຮົາອ່ານພະຄຳພີຈັກຂໍ້ສອງຂໍ້, ເຮົາຈະເຫັນຄຳເວົ້າອັນອ່ອນຫວານຂອງພະເຈົ້າທີ່ຈະບອກກັບເຮົາ ເພື່ອເຮັດໃຫ້ເຮົາມີກຳລັງໃຈ ແລະ ຢືນຂຶ້ນຕໍ່ສູ້. ເພາະຫຍັງ? ເພາະທີ່ສະຖານທີ່ເຮົາເຂົ້າພົບພະເຈົ້າໃນທີ່ໃດກໍຕາມ, ທີ່ນັ້ນຈະເປັນທີ່ບໍລິສຸດ, ບໍລິສຸດ ແລະ ລັດສະໝີພາບຂອງພະອົງຈະເຕັມຢູ່ໃນທີ່ນັ້ນ. ພີ່ນ້ອງທີ່ຮັກ, ເອຊາຍາບົດທີ 44 ຂໍ້ທີ 21 ຫາ 23 ພະຄຳພີຕໍ່ຂໍ້ຕໍ່ໄປ. ພະຜູ້ເປັນເຈົ້າຊົງກ່າວວ່າ, ອິດສະຣາແອນເອີຍ, ຈົ່ງຈົດຈຳສິ່ງເຫຼົ່ານີ້, ຈົ່ງລະນຶກວ່າເຈົ້າເປັນຜູ້ຮັບໃຊ້ຂອງເຮົາ ແລະ ໄດ້ເປັນຜູ້ສ້າງ. ໂອເຄ ຂໍໂທດພີ່ນ້ອງ, ເຈົ້າເປັນຜູ້ຮັບໃຊ້ຂອງເຮົາ, ເຮົາໄດ້ເປັນຜູ້ສ້າງເຈົ້າ ແລະ ເຮົາກໍຈະບໍ່ລືມເຈົ້າຈັກເທື່ອ. ເຮົາໄດ້ລຶບລ້າງບາບຂອງເຈົ້າຖິ້ມເໝືອນກັບກວາດເມກໜີ. ຈົ່ງກັບມາຫາເຮົາ, ເພາະວ່າເຮົາເປັນພະຜູ້ຊ່ອຍໄຖ່ໃຫ້ເຈົ້າພົ້ນ. ໂອຟ້າສະຫວັນເອີຍ, ໃຕ້ພື້ນພິພົບເອີຍ, ພູເຂົາ ແລະ ຕົ້ນໄມ້ທັງຫຼາຍເອີຍ, ຈົ່ງຮ້ອງໂຫ່ດ້ວຍຄວາມຍິນດີເຖີດ. ພະຜູ້ເປັນເຈົ້າຊົງຊ່ອຍໄຖ່ອິດສະຣາແອນຂອງພະອົງໃຫ້ພົ້ນໄພ ແລະ ສະແດງໃຫ້ເຫັນຄວາມຍິ່ງໃຫຍ່ຂອງພະອົງໃນອິດສະຣາແອນ. ພີ່ນ້ອງ, ຖ້າເຮົາໄດ້ອ່ານ, ແຕ່ວ່າເຮົາບໍ່ໄດ້ອ່ານມື້ນີ້, ຖ້າພີ່ນ້ອງຫຼົບໄປອ່ານເນາະ, ເອົາຈັ່ງຊີ້ຊະ, ຂໍ້ 9 ຫາຂໍ້ 20 ນັ້ນ, ພວກເຮົາກໍຈະເຫັນວ່າພະເຈົ້າກ່າວປະນາມມະນຸດ, ກ່າວປະນາມມະນຸດທີ່ຂາບໄຫວ້ຮູບເຄົາລົບວ່າເປັນຄົນໂງ່, ເປັນຄົນຫູໜວກ, ເປັນຄົນຕາບອດ. ເຂົາບໍ່ໄດ້ຍິນຫຍັງ. ແຕ່ເມື່ອພະເຈົ້າ ໃນຂໍ້ 21 ລົງມານີ້, ເມື່ອພະເຈົ້າກ່າວກັບປະຊາຊົນຂອງພະອົງ, ກ່າວກັບໄພ່ຄົນຂອງພະອົງ, ພະອົງກ່າວກັບເຂົາດ້ວຍຄຳອ່ອນໂຍນ. ຜ່ານທາງປະກາດພະທຳ, ພະເຈົ້າໄດ້ເຕືອນຢາໂຄບ ທີ່ເອີ້ນອີກຊື່ໜຶ່ງວ່າອິດສະຣາແອນ, ທີ່ເຮົາໄດ້ຍິນພະຄຳເອີ້ນອິດສະຣາແອນ, ອິດສະຣາແອນແມ່ນເອີ່ຍເຖິງຢາໂຄບກໍເປັນໄດ້ ວ່າພະອົງໄດ້ສ້າງອິດສະຣາແອນ ແລະ ໃຫ້ເຂົາເປັນຜູ້ຮັບໃຊ້ຂອງພະອົງ. ຄຳເວົ້າຂອງພະເຈົ້າເປັນເໝືອນກັບຈົດໝາຍຮັກສົ່ງໄປເຖິງປະຊາຊົນອິດສະຣາແອນ. ອິດສະຣາແອນເອີຍ, ເຮົາຈະບໍ່ມີວັນລືມເຈົ້າຈັກເທື່ອ. ພີ່ນ້ອງທີ່ຮັກ, ເຮົາຂອບຄຸນພະເຈົ້າທີ່ໄດ້ຍິນຄຳນີ້. The New Beginning Laotian Baptist Church ເອີຍ, ເຮົາຈະບໍ່ລືມເຈົ້າ, ເພາະເຮົາສ້າງເຈົ້າຂຶ້ນໃຫ້ເປັນຜູ້ຮັບໃຊ້ຂອງເຮົາໃນບ້ານເມືອງນີ້. ເຮົາເປັນແມ່ທັບເຄື່ອນທັບເຈົ້າ, ເຈົ້າຈົ່ງໄປຕາມເຮົາ. ເຈົ້າຢ່າຫວັ່ນວິຕົກຕໍ່ຄົນທັງຂ້າງທີ່ມອງເບິ່ງເຈົ້າ, ທີ່ເຂົາເຫັນເຈົ້າພຽງແຕ່ໜ້ອຍດຽວ. ພີ່ນ້ອງ, ສິ່ງເຫຼົ່ານີ້ເຮັດໃຫ້ຂ້ານ້ອຍເອິບອີ່ມຈິດໃຈທຸກຄັ້ງທີ່ຂ້ານ້ອຍເທດສະໜາ. ແມ້ວ່າໃນຫ້ອງນີ້ບໍ່ໄດ້ເຕັມ, ສະມາຊິກບໍ່ໄດ້ເຕັມ, ຍັງມີບ່ອນເປົ່າວ່າງຫຼາຍ, ແຕ່ໃນຄຳເທດສະໜາ ແລະ ໃນຄວາມເວົ້າຂອງຂ້ານ້ອຍ, ມັນເຮັດໃຫ້ຂ້ານ້ອຍອີ່ມເອີບ, ເໝືອນກັບວ່າເວົ້າກັບຄົນເປັນພັນຄົນຢູ່ໃນຫ້ອງນີ້. ເພາະຂ້ານ້ອຍຮູ້ຫຍັງ? ຮູ້ວ່າພະເຈົ້າຈະບໍ່ລືມຂ້ານ້ອຍຈັກເທື່ອ. ຄຳນີ້ພີ່ນ້ອງ ເປັນຄຳຈິງທີ່ໜ້າອັດສະຈັນໃຈແທ້ໆ. ພະຜູ້ເປັນເຈົ້າມີລິດອຳນາດທຸກຢ່າງ ແລະ ຮູ້ທຸກຢ່າງ, ພະອົງສາມາດທີ່ຈະເລືອກທີ່ຈະຢູ່ຫ່າງໄກຈາກມະນຸດ, ບໍ່ກ່ຽວຂ້ອງກັບມະນຸດ. ແທນທີ່ຈະເປັນຢ່າງນັ້ນ, ພະອົງເຮັດຫຍັງ? ພະອົງທຳງານໃນຄວາມປະພຶດຂອງເຮົາ, ໃນຄວາມປະພຶດຂອງໄພ່ພົນຂອງພະອົງ. ພະອົງມີສ່ວນຮ່ວມຢ່າງໃກ້ຊິດກັບຊີວິດຂອງພວກເຮົາ. ພີ່ນ້ອງທີ່ຮັກຂອງຂ້າພະເຈົ້າ, ຢາກໃຫ້ພີ່ນ້ອງສຳຫຼວດເບິ່ງຕົວເອງວ່າ ພີ່ນ້ອງຕອບສະໜອງຄວາມໃກ້ຊິດໃນພະທຳຂໍ້ນີ້ຂອງພະເຈົ້າບໍ່? ວ່າພະເຈົ້າແທ້ເປັນພະເຈົ້າທີ່ຍິ່ງໃຫຍ່, ແຕ່ພະອົງຍັງຕ້ອງການທີ່ຈະຢູ່ກັບເຮົາ, ປັບປ່ຽນຄວາມຄິດອຸປະນິໄສຂອງພວກເຮົາ, ມີສ່ວນກ່ຽວຂ້ອງໃນການດຳເນີນຊີວິດຂອງພວກເຮົາ. ພີ່ນ້ອງຕອບສະໜອງເພິ່ນແນວໃດ? ໃນສິ່ງເຫຼົ່ານີ້ ພະເຈົ້າໄດ້ໃຫ້ຄຳເຕືອນທີ່ຈຳເປັນຢູ່ສາມຢ່າງ, ສອງຢ່າງຕໍ່ອິດສະຣາແອນ ແລະ ຢ່າງໜຶ່ງຕໍ່ສິ່ງທີ່ຊົງສ້າງທັງໝົດ. ອັນທີໜຶ່ງ ພະເຈົ້າບອກວ່າ ຈົ່ງຈື່ຈຳໄວ້. ພະເຈົ້າໄດ້ຮຽກຮ້ອງໃຫ້ຄົນຂອງພະອົງນັ້ນຮູ້ຈັກຕົນໂຕຂອງເຂົາເອງ ໃນສ່ວນທີ່ກ່ຽວຂ້ອງກັບເອກະລັກລັກສະນະຂອງພະເຈົ້າ. ພວກເຂົາເປັນຜູ້ຮັບໃຊ້ຂອງພະອົງ, ພວກເຂົາຖືກສ້າງຂຶ້ນໂດຍພະອົງ. ເຊັ່ນດຽວກັນກັບພະເຈົ້າໄດ້ເຕືອນພວກອິດສະຣາແອນໃຫ້ຈົດຈຳສິ່ງເຫຼົ່ານີ້, ພະເຈົ້າຍັງໄດ້ຮັບປະກັນວ່າ ພະເຈົ້າຈະບໍ່ລືມເຂົາໃນທຸກສິ່ງ ແລະ ໃນສິ່ງເຫຼົ່ານີ້. ພີ່ນ້ອງ, ພະເຈົ້າຕ້ອງການຢາກໃຫ້ພວກເຮົາຮູ້ຈັກຕົນໂຕຂອງພວກເອງ. ພີ່ນ້ອງຮູ້ຈັກຕົນໂຕຂອງພີ່ນ້ອງເອງບໍ່ວ່າເປັນແນວໃດ? ຖ້າພີ່ນ້ອງຮູ້ວ່າພີ່ນ້ອງຖືກສ້າງຂຶ້ນຕາມພະສາຍາຂອງພະເຈົ້າ, ຕາມພະລັກສະນະຂອງພະເຈົ້າ, ພີ່ນ້ອງສຳຫຼວດເບິ່ງຄວາມຄິດຂອງພີ່ນ້ອງ. ພີ່ນ້ອງຮັກຄົນ ພີ່ນ້ອງຂອງພີ່ນ້ອງບໍ່? ຫຼືຮັກຄົນອື່ນໆທີ່ຍັງບໍ່ມີໂອກາດໄດ້ຮູ້ຈັກກັບອົງພະຜູ້ເປັນເຈົ້າບໍ່? ພີ່ນ້ອງມີຄວາມກະຕືລືລົ້ນຢາກນຳຂ່າວດີອັນນີ້ອອກໄປໃຫ້ເຂົາບໍ່? ຫຼືພີ່ນ້ອງເສີຍໆຢູ່? ມັນໜ້າຄິດເດ້ພີ່ນ້ອງເອີຍ. ສິ່ງທີ່ດີທີ່ສຸດຢູ່ໃນຂໍ້ຄວາມໂຕນີ້ ທີ່ພະເຈົ້າຕ້ອງການຢາກໃຫ້ເຮົາຈຳຄື ເຮົາໄດ້ລຶບລ້າງບາບຂອງເຈົ້າຖິ້ມເໝືອນກັບກວາດເມກໜີ. ຈົ່ງກັບມາຫາເຮົາ, ເພາະວ່າເຮົາເປັນຜູ້ຊ່ອຍໄຖ່ໃຫ້ເຈົ້າພົ້ນ. ພີ່ນ້ອງທີ່ຮັກ, ເຮົາໄດ້ຮັບຄວາມພົ້ນຜ່ານທາງອົງພະເຢຊູຄຣິດ. ເອຊາຍາເລີ່ມຕົ້ນໃນຄຳປະກາດທີ່ສວຍງາມທີ່ສຸດຢູ່ໃນພະຄຳນີ້ ທີ່ເປັນຄວາມຈິງທັງໝົດໃນພະຄຳພີ ທີ່ບອກວ່າ ພະຜູ້ເປັນເຈົ້າຊົງກ່າວວ່າ ຂໍໃຫ້ພວກເຮົາມາເວົ້າກັນເຖາະ, ຄືວ່າບາບຂອງເຈົ້າຈະແດງ ແລະ ເຖິງມັນຈະແດງເຂັ້ມ, ເຮົາກໍຈະເຮັດໃຫ້ມັນຂາວເໝືອນຂົນແກະ. ພີ່ນ້ອງ, ເຮົາຂອບຄຸນພະເຈົ້າ ໃນບາບກຳທີ່ເຮົາຄິດວ່າເຮົາມີໃນເມື່ອກ່ອນນັ້ນ, ບໍ່ວ່າເຮົາເຮັດອັນສິ່ງໃດກໍຕາມ ທີ່ຜິດຖືກກັບສິນທຳບໍ່ ຫຼືແນວໃດກໍຕາມ, ພະເຈົ້າບໍ່ໄດ້ເຫັນສິ່ງເຫຼົ່ານັ້ນ, ເພາະພະເຈົ້າກວາດມັນອອກໄປແລ້ວ. ພະເຈົ້າເອີ້ນໃຫ້ເຮົາເຂົ້າມານັ່ງລົມກັນກັບພະເຈົ້າ. ມີພະອົງໃດແດ່ທີ່ເອີ້ນພີ່ນ້ອງແບບນີ້? ທີ່ເວົ້າຄວາມອ່ອນຫວານກັບພີ່ນ້ອງແບບນີ້? ພີ່ນ້ອງທີ່ຮັກ, ແມ້ແຕ່ໃນທຸກວັນນີ້, ໃນຖານະທີ່ພວກເຮົາເປັນຄຣິສຕຽນ, ເປັນຄົນຂອງພະເຈົ້າ, ຄວາມຈິງນີ້ມັນຍັງເປັນຈິງຢູ່, ມັນຍັງປ່ຽນແປງທັດສະນະຄະຕິຂອງພວກເຮົາຜ່ານທາງອົງພະເຢຊູຄຣິດ. ບາບຂອງພວກເຮົາຖືກຊຳລະລ້າງໂດຍພະໂລຫິດຂອງອົງພະເຢຊູຄຣິດ. ໃນອາທິດຕໍ່ໄປ ພວກເຮົາກໍຈະໄດ້ເຮັດພິທີສິນລະນຶກ ເພື່ອລະນຶກເຖິງການມາໃຫ້ພະຊົນຂອງພະເຢຊູຄຣິດ, ເຖິງໄມ້ກາງແຂນ ແລະ ການຟື້ນຄືນພະຊົນຂອງພະເຢຊູຄຣິດ ທີ່ເຮັດໃຫ້ພວກເຮົາມີຊີວິດຄືນຄືນມາ. ເຮົາຂອບຄຸນສິ່ງເຫຼົ່ານີ້. ຫາກພີ່ນ້ອງສຳຫຼວດຕົວເອງ, ກວດເບິ່ງຕົວເອງວ່າຊີວິດຈິດໃຈຂອງພີ່ນ້ອງໃນເວລານີ້ ຍັງສະແດງພະລັກສະນະຂອງພະເຈົ້າໄດ້ບໍ່? ຍັງຢູ່ບໍ່? ພະເຢຊູຄຣິດກໍເຄີຍບອກເຮົາ, ບອກພວກສາວົກຄືກັນ, ຕາບໃດທີ່ພວກເຈົ້າເຮັດດີ, ທຳດີ, ຄົນທັງຫຼາຍເຂົາຈະເຫັນສິ່ງທີ່ດີຂອງພວກເຈົ້ານັ້ນ, ແລ້ວເຂົາຈະຮູ້ຫຍັງ? ເຂົາຈະຮູ້ວ່າພວກທ່ານເປັນສິດຂອງເຮົາ. ເຮົາຂອບຄຸນພະເຈົ້າ. ອັນທີສອງ, ພະເຈົ້າສັ່ງໃຫ້ຫັນກັບຄືນ. ຄຳຮຽກຮ້ອງທີສອງນີ້ ແມ່ນໃຫ້ຊາວອິດສະຣາແອນໄດ້ຫັນກັບມາຫາພະເຈົ້າ. ໃນຂະນະນີ້ ບາງຄັ້ງເຂົາເຈົ້າອາດຈະໝາຍເຖິງ, ເຂົາອາດຈະຄິດເຖິງການຫັນກັບຄືນມາຂອງການເປັນສະເລີຍຂອງອິດສະຣາແອນມາຫາ ຂອງອິດສະຣາແອນຢູ່ໃນບາບິໂລນນັ້ນ ໃຫ້ເຂົາໜີຈາກທີ່ນັ້ນກັບຄືນມາຫາພະເຈົ້າ. ແຕ່ວ່າໃນນັກຄົ້ນຄວ້າພະຄຳພີສ່ວນໃຫຍ່ເຫັນດີກັນວ່າ ບໍ່ແມ່ນການຮຽກຮ້ອງໃຫ້ກັບຄືນຈາກສະຖານທີ່ໜຶ່ງຫາສະຖານທີ່ໜຶ່ງ, ບໍ່ແມ່ນການເດີນທາງທາງພູມິສາດ, ແຕ່ແມ່ນການກັບໃຈທາງຝ່າຍຈິດວິນຍານ. ມັນບໍ່ກ່ຽວກັນກັບການປ່ຽນແປງສະຖານທີ່, ມັນກ່ຽວກັບການກັບໃຈໃໝ່. ພະຜູ້ເປັນເຈົ້າໄດ້ເອີ້ນໃຫ້ເຂົາກັບຄືນ ເພາະວ່າເຂົາໄດ້ຖືກໄຖ່ໄວ້ແລ້ວ. ສຳລັບຊາວອິດສະຣາແອນ, ການໄຖ່ແມ່ນຄຳເວົ້າສັ້ນໆ ແຕ່ຄວາມໝາຍໃຫຍ່ຫຼວງ. ມັນໝາຍຄວາມວ່າເຂົາຖືກຊື້ຄືນ ຫຼືວ່າຖືກແລກປ່ຽນ ຫຼືວ່າພະເຈົ້າໄດ້ນຳເຂົາໄປວາງໄວ້ບ່ອນທີ່ປອດໄພ. ໂດຍສະເພາະຖ້າເຮົາເວົ້າເຖິງການທຳງານຂອງພີ່ນ້ອງສະມາຊິກໃນຄອບຄົວຂອງເຮົາ, ໝາຍຄວາມວ່າການຊ່ອຍເຫຼືອຂອງຍາດພີ່ນ້ອງຂອງພວກເຮົາທີ່ເຮັດດ້ວຍຄວາມທຸກຍາກ ເພື່ອຈະເຮັດໃຫ້ເຂົາໄດ້ໄປຢູ່ໃນສິ່ງທີ່ປອດໄພ. ຢູ່ໃນສິ່ງເຫຼົ່ານີ້ ພະເຈົ້າໄດ້ເວົ້າແນວໃດ? ພະເຈົ້າບອກວ່າ ໃນສິ່ງເຫຼົ່ານີ້ ສຳລັບພວກເຮົານະ ພະເຈົ້າໄດ້ເຮັດຜ່ານທາງອົງພະເຢຊູຄຣິດ, ຜ່ານການເສຍສະຫຼະຂອງພະເຢຊູຄຣິດຢູ່ເທິງໄມ້ກາງເຂນ. ພະເຈົ້າໄດ້ກຳຈັດການລ່ວງລະເມີດ, ໄດ້ທຳລາຍການລ່ວງລະເມີດກັບຂອງພວກເຮົາ, ໃຫ້ຄວາມສະຫວ່າງກັບພວກເຮົາ ແລະ ໄຖ່ພວກເຮົາ. ພວກເຮົາຄວນຕອບສະໜອງຄືນກັບພະອົງຢ່າງໃດ? ອັນທີສາມ, ຈົ່ງປີຕິຍິນດີ. ຄຳສັ່ງອັນທີສາມນີ້ແມ່ນສຳລັບສິ່ງທີ່ຊົງສ້າງທັງໝົດ. ພະເຈົ້າສັ່ງໃຫ້ສະຫວັນຈົ່ງມີຄວາມປີຕິຍິນດີ, ແຜ່ນດິນໂລກຈົ່ງມີຄວາມປີຕິຍິນດີ, ພູເຂົາ ແລະ ຮ່ອມຫ້ວຍຈົ່ງສັນລະເສີນ, ຕົ້ນໄມ້ທຸກຕົ້ນທີ່ຢູ່ໃນພູຜາປ່າໄມ້ຈົ່ງຟ້ອນລຳ ເຕັ້ນລຳ. ພີ່ນ້ອງທີ່ຮັກ, ຈຸດປະສົງຂອງບົດຮຽນນີ້ ບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ໃນເພງ, ຖ້າເຮົາເບິ່ງໃນເພງສັນລະເສີນບົດທີ 19 ຂໍ້ 1, ທ້ອງຟ້າສະແດງເຖິງລັດສະໝີຂອງພະເຈົ້າ ແລະ ບອກເຖິງການກະທຳຂອງພະອົງ. ເພງສັນລະເສີນບົດທີ 24 ຂໍ້ 7 ບອກວ່າ ປະຕູເມືອງເຢຣູຊາເລັມເປີດອອກ, ເຂົາຈະຍົກຄໍຂຶ້ນ ຢືນຂຶ້ນ. ອີງຕາມເອຊາຍາບົດທີ 55 ຂໍ້ 12 ວ່າ ຜູ້ໃຫຍ່ ແລະ ນ້ອຍທັງຫຼາຍຈະເປັ່ງສຽງຮ້ອງເພງ, ທັງຕົ້ນໄມ້ທັງຫຼາຍຈະຮ້ອງດ້ວຍຄວາມມ່ວນຊື່ນ. ເຊັ່ນດຽວກັບຢູ່ໃນພະຄຳພີພະພັນທະສັນຍາໃໝ່, ເຮົາເຫັນພະເຢຊູຄຣິດໄດ້ບອກພວກຟາຣິຊາຍໃນລູກາບົດທີ 19 ຂໍ້ 40 ທີ່ເຂົາຫ້າມບໍ່ໃຫ້ປະຊາຊົນ ແລະ ເຫຼົ່າອັກຄະສາວົກຮ້ອງໂຮສັນລະເສີນພະອົງໃນເວລານັ້ນ. ພະອົງບອກເຂົາແນວໃດ? ຖ້າວ່າສາວົກຂອງພະອົງນັ້ນມິດງຽບເສີຍຢູ່, ກ້ອນຫີນກໍຈະຮ້ອງອອກມາສັນລະເສີນພະອົງເອງ. ເຂົາຫ້າມບໍ່ໄດ້. ດັ່ງນັ້ນ ມັນບໍ່ມີຫຍັງເລີຍທີ່ພະເຈົ້າຜູ້ມີລິດອຳນາດສູງສຸດເຮັດບໍ່ໄດ້. ເພາະວ່າພະເຈົ້າໄດ້ກະທຳສິ່ງເຫຼົ່ານີ້ແມ່ນເພື່ອໃຜ? ເພື່ອລູກໆຂອງພະອົງ. ພະອົງຍົກຍໍ ພະອົງໄດ້ເຮັດສິ່ງເຫຼົ່ານັ້ນເພື່ອພວກເຮົາ ແລະ ພະອົງຍົກໂຕເອງໃຫ້ເຮົາເຫັນໂດຍການໄຖ່ເອົາພວກເຮົາອອກໃຫ້ພົ້ນຈາກບາບກຳ. ເຫັນບໍ່ພີ່ນ້ອງ? ບາບເຈົ້າເຮົາໄດ້ກວາດເໝືອນກັບກວາດແມ້. ມານັ່ງເວົ້າກັນເບິ່ງດູ ເຈົ້າເຮັດຫຍັງບາບປານໃດ? ເຮົາ ມັນຊິເປັນສີແດງເຂັ້ມ ເຮົາກໍເຮັດໃຫ້ມັນຂາວເໝືອນດັ່ງຫິມະໄດ້. ເຮົາຂອບຄຸນພະເຈົ້າທີ່ພະເຈົ້າຝຶກ forgive ສິ່ງທີ່ເຮົາບາບ, ໃຫ້ອະໄພຄວາມບາບຂອງພວກເຮົາ. ເອຊາຍາ ບົດທີ 44 ຂໍ້ທີ 24 ຫາ 28. ພະຜູ້ເປັນເຈົ້າ, ພະຜູ້ສ້າງ ແລະ ຜູ້ຊ່ອຍໄຖ່ໃຫ້ລອດພົ້ນຂອງເຈົ້າ. ເຮົາເປັນພະເຈົ້າ ຄືພະຜູ້ສ້າງສັບພະສິ່ງທັງປວງ. ເຮົາຜູ້ດຽວທີ່ກາງທ້ອງຟ້າອອກ. ເມື່ອເຮົາສ້າງໂລກ, ບໍ່ມີໃຜຊ່ອຍເຮົາເລີຍ. ເຮົາໄດ້ເຮັດໃຫ້ໝໍມໍເສຍຄວາມສັກສິດ ແລະ ລຶບລ້າງຄຳທຳນວາຍຂອງໝໍໂຫນ. ເຮົາບໍ່ຍອມຟັງຖ້ອຍຄຳຂອງນັກປາດ ແລະ ຊີ້ໃຫ້ເຫັນວ່າ ເຂົາບໍ່ມີປັນຍາເລີຍ. ແຕ່ເມື່ອຄົນໃຊ້ຂອງເຮົາກ່າວຄຳທຳນວາຍ, ເມື່ອເຮົາໃຊ້ຜູ້ສົ່ງຂ່າວໄປເປີດແຜນການຂອງເຮົາ, ເຮົາກໍເຮັດແຜນການເຫຼົ່ານັ້ນກັບຄຳທຳນວາຍໃຫ້ເກີດຜົນເປັນຈິງ. ຂ້ານ້ອຍອ່ານຂໍ້ຄຳພີໂຕນີ້ຍາມໃດ, ຂ້ານ້ອຍຂອບຄຸນພະເຈົ້າ, ຂອບຄຸນພະເຢຊູຄຣິດ, ຂອບຄຸນທີ່ພະອົງຊົງຢູ່ນຳ, ພະອົງຊົງຊັບພອດຄຳເວົ້າທີ່ອອກຈາກລິມຝີປາກຂອງມະນຸດຢ່າງຂ້ານ້ອຍ. ພະອົງຊົງໃຫ້ລິດອຳນາດໂຕນີ້ ຢູ່ໃນຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປ, ເຮັດໃຫ້ຊີວິດຂອງພີ່ນ້ອງຜູ້ທີ່ຕ້ອນຮັບພະຄຳຂອງພະອົງນັ້ນ ໄດ້ມີຊີວິດປ່ຽນແປງໄປໃນທາງທີ່ຖືກຕ້ອງ, ໄປໃນທາງດີ, ໄປໃນທາງທຳຂອງພະເຈົ້າ. ຂ້ານ້ອຍຂອບຄຸນພະເຈົ້າເຮັດໃຫ້ຄຳເວົ້າໂຕນີ້ສັກສິດ ແລະ ເກີດເປັນຈິງ. ພີ່ນ້ອງ ເຫັນບໍ່? ແຕ່ເມື່ອໃດຄົນໃຊ້ຂອງເຮົາກ່າວຄຳທຳນວາຍ, ເມື່ອເຮົາໃຊ້ຜູ້ສົ່ງຂ່າວໄປເຜີຍແຜນການຂອງເຮົາ, ເຮົາກໍເຮັດໃຫ້ແຜນການເຫຼົ່ານັ້ນກັບຄຳທຳນວາຍເກີດເປັນຈິງ. ເຮົາບອກເຢຣູຊາແລັມວ່າ ປະຊາຊົນຈະຢູ່ທີ່ນັ້ນອີກ ແລະ ບອກຫົວເມືອງຢູດາວ່າ ພວກມັນຈະຖືກສ້າງຂຶ້ນໃໝ່ອີກ. ຫົວເມືອງທີ່ຫັກພັງເຫຼົ່ານີ້ຈະຖືກຍົກຂຶ້ນອີກ. ເຮົາຈະສັ່ງບັນຊາໃຫ້ນ້ຳມະຫາສະໝຸດແຫ້ງ. ເຮົາບອກກະສັດວ່າ ເຈົ້າເປັນຜູ້ໜຶ່ງທີ່ເຮົາຈະໃຫ້ປົກຄອງ. ເຈົ້າຈະເຮັດແຕ່ສິ່ງທີ່ເຮົາຢາກໃຫ້ເຈົ້າເຮັດ. ເຈົ້າຈະສັ່ງໃຫ້ພວກເຂົາສ້າງເຢຣູຊາແລັມຂຶ້ນໃໝ່ ແລະ ສັ່ງໃຫ້ວາງຮາກຖານພະວິຫານຄືນໃໝ່. ພີ່ນ້ອງ, ໃນຂໍ້ພະຄຳພີນີ້ ຕອນນີ້ ສະແດງໃຫ້ເຫັນເຖິງອຳນາດອະທິປະໄຕເຕັມປ່ຽງຂອງພະເຈົ້າ ທີ່ເໜືອທຸກສິ່ງທີ່ພະເຈົ້າເຮັດ ໃນຂໍ້ທີ 24 ຫາ 28. ມັນເປັນການທວນຄືນຄວາມຍິ່ງໃຫຍ່ຂອງພະເຈົ້າໃນບົດທຳອິດທີ່ເຮົາອ່ານລົງມາຂໍ້ 1 ຂໍ້ 9. ພະເຈົ້າເປັນຜູ້ທຳອິດ ແລະ ຜູ້ສຸດທ້າຍ. ພະອົງຊົງຢູ່ທີ່ນັ້ນກັບເຈົ້າ. ພະອົງຢູ່ທີ່ນັ້ນກັບເຮົາ ໃນຂະນະທີ່ເຈົ້າກຳລັງຖືກສ້າງຂຶ້ນໃນຄັນ. ພະເຈົ້າເທົ່ານັ້ນສາມາດສັ່ງໃຫ້ສິ່ງເນລະມິດສ້າງສັນລະເສີນພະເຈົ້າ, ເພາະວ່າພະເຈົ້າເທົ່ານັ້ນໄດ້ແຜ່ຂະຫຍາຍແຜ່ນດິນໂລກ, ໄດ້ຄຶງແຜ່ນດິນໂລກອອກ. ພະເຈົ້າເປີດເຜີຍຄວາມໂງ່ຂອງການນະມັດສະການຮູບເຄົາລົບ. ມີແຕ່ພະເຈົ້າເທົ່ານັ້ນທີ່ເວົ້າ ທີ່ເປີດເຜີຍໃຫ້ເຮົາເຫັນ. ດັ່ງນັ້ນ ພະອົງເຮັດໃຫ້ຜູ້ທຳນວາຍເປັນຄົນໂງ່. ພະເຈົ້າເລືອກອິດສະຣາແອນໃຫ້ເປັນຜູ້ຮັບໃຊ້ຂອງພະອົງ. ດັ່ງນັ້ນ ພະອົງຢືນຢັນຄຳປະກາດຂອງຜູ້ຮັບໃຊ້ຂອງພະອົງໃຫ້ເປັນຈິງ. ພະອົງເປັນພະຍານໃຫ້ກັບຄຳປະກາດເຫຼົ່ານັ້ນ. ເພື່ອຫຍັງ? ເພື່ອໃຫ້ເຂົ້າໃຈໃນຂໍ້ 26 ຫາ 28 ທີ່ກ່າວເຖິງຄວາມສາມາດອັນໜ້າຕົກໃຈຂອງພະເຈົ້າ ໃນການເຫັນຈຸດຈົບ ຕັ້ງແຕ່ຕົ້ນ. ພວກເຮົາຈຳເປັນຕ້ອງຈື່ ພີ່ນ້ອງ, ໃນພະຄຳພີເຮົາຕ້ອງຈຳເປັນຕ້ອງຈື່ວັນທີ່ສຳຄັນທີ່ມັນເກີດຂຶ້ນ ເພື່ອເຮົາຈະເຂົ້າໃຈໃນພະຄຳພີຕອນນີ້. ອັນທີໜຶ່ງ, ການທຳໜ້າທີ່ເປັນຜູ້ປະກາດພະທຳຂອງເອຊາຍາ ທີ່ກວມເອົາປະມານ 60 ປີ ລະຫວ່າງທ້າຍການປົກຄອງຂອງອຸຊຍາ ແລະ ທ້າຍການປົກຄອງຂອງເຮເຊກີຍາ ຢູ່ໃນປະມານປີ 740 ຫາ 680 ກ່ອນ ຄ.ສ. ອັນທີສອງ, ເຢຣູຊາແລັມໄດ້ຖືກຍຶດຄອງໂດຍຊາວບາບິໂລນໃນປີ 586 ກ່ອນ ຄ.ສ. ແລະ ວິຫານໄດ້ຖືກທຳລາຍໃນເວລາດຽວກັນນັ້ນ. ອັນທີສາມ, ກະສັດໄຊຣັສແຫ່ງເປີເຊຍ ຜູ້ທີ່ໄດ້ເອົາໄຊຊະນະອານາຈັກບາບິໂລນ ໄດ້ອອກດຳລັດອະນຸຍາດໃຫ້ຊາວຢິວກັບຄືນຈາກການເປັນສະເລີຍທີ່ບາບິໂລນໃນປີ 529 ຫາ 538 ກ່ອນ ຄ.ສ. ດັ່ງນັ້ນ, ເອຊາຍາໄດ້ເສຍຊີວິດເກືອບໜຶ່ງສະຕະວັດກ່ອນທີ່ເຢຣູຊາແລັມຈະຖືກທຳລາຍ ແລະ ຊາວເມືອງເຢຣູຊາແລັມຖືກກວາດຕ້ອນໄປເປັນສະເລີຍໃນບາບິໂລນ. ແຕ່ຂໍ້ທີ 26 ສັນຍາວ່າເຢຣູຊາແລັມຈະມີຄົນອາໄສຢູ່ ແລະ ຂໍ້ທີ 28 ບອກເຮົາວ່າ ກ່າວວ່າ ຮາກຖານພະວິຫານຈະຖືກສ້າງຂຶ້ນໃໝ່. ພີ່ນ້ອງທີ່ຮັກ, ໃນສິ່ງທີ່ເຮົາເວົ້າກັນມາເມື່ອກີ້ນີ້ ໃຫ້ພວກເຮົາລອງຄິດເບິ່ງ. ພະເຈົ້າບອກລ່ວງໜ້າກ່ຽວກັບການກໍ່ສ້າງເຢຣູຊາແລັມ ແລະ ວິຫານຄືນໃໝ່ 100 ປີກ່ອນທີ່ພະວິຫານຈະຖືກທຳລາຍ ແລະ ພະເຈົ້າໄດ້ເອີ້ນກະສັດໄຊຣັສທີ່ບໍ່ແມ່ນຄົນຂອງພະເຈົ້າ ໃຫ້ເປັນຜູ້ທີ່ຕອບສະໜອງຄວາມຕ້ອງການຂອງພະອົງ, ພະປະສົງຂອງພະອົງ ໃຫ້ສ້າງເຢຣູຊາແລັມຄືນໃໝ່. ນອກຈາກນັ້ນ, ອີງຕາມປະຫວັດສາດ, ໃນປະຫວັດຕິສາດທີ 5 ໃນສະຕະວັດທີ 5 ເນາະ, ອີງຕາມປະຫວັດສາດໃນສະຕະວັດທີ 5 ໄຊຣັສແຫ່ງເປີເຊຍສາມາດເອົາທະຫານຂອງລາວເຂົ້າໄປໃນເມືອງບາບິໂລນ ໂດຍການເຮັດໃຫ້ແມ່ນ້ຳຢູເຟຣດ ເຊິ່ງເປັນແມ່ນ້ຳໜຶ່ງທີ່ໄຫຼຜ່ານກາງເມືອງ ໂດຍການຂຸດຄອງຫຼາຍແຫ່ງ, ໄຊຣັສໄດ້ປ່ຽນເສັ້ນທາງຂອງແມ່ນ້ຳ ເຮັດໃຫ້ທະຫານຂອງລາວສາມາດລຸຍຜ່ານພື້ນແມ່ນ້ຳ ແລະ ຢູ່ໃຕ້ກຳແພງເມືອງໄດ້. ບັດນີ້ ພີ່ນ້ອງ, ໃຫ້ເຮົາອ່ານຄຳພະຍາກອນຂອງເອຊາຍາອີກຄັ້ງໜຶ່ງ, ໂດຍສະເພາະແມ່ນໃນຂໍ້ທີ 27 ນັ້ນໃໝ່. ເພາະວ່າໃນຂໍ້ນີ້ ພະເຈົ້າໄດ້ກ່າວຄວາມລຶກລັບຂອງທະເລວ່າ ຈະເຮັດໃຫ້ທະເລແຫ້ງ ແລະ ເຮົາຈະເຮັດໃຫ້ແມ່ນ້ຳຂອງເຈົ້າແຫ້ງ. ນັກວິຊາການ, ນັກຄົ້ນຄວ້າຫຼາຍຄົນເຊື່ອມຕໍ່ຄຳພະຍານໂຕນີ້, ຄຳພະຍາກອນໂຕນີ້ເຂົ້າກັບການທີ່ບາບິໂລນຖືກໂຄ່ນລົ້ມໂດຍກະສັດໄຊຣັສ. ພີ່ນ້ອງທີ່ຮັກ, ທຸກສິ່ງທີ່ຂ້ານ້ອຍໄດ້ເວົ້າມາໃນມື້ນີ້ ຢາກສະຫຼຸບລົງແບບນີ້, ພີ່ນ້ອງທີ່ຮັກ, ຖ້າພະເຈົ້າສາມາດເຮັດໃຫ້ເຫດການ 100 ປີ 100 ປີນະ ເກີດຂຶ້ນໃນອະນາຄົດຂອງເອຊາຍາເກີດຂຶ້ນ ແລະ ປາກົດຜົນເປັນຈິງ, ພີ່ນ້ອງທີ່ຮັກ, ກໍຢ່າໃຫ້ພີ່ນ້ອງໄດ້ສົງໄສວ່າ ພະເຈົ້າຈະສາມາດເຮັດວຽກ ຫຼື ທຳງານທຸກຢ່າງເພື່ອພະປະສົງຂອງພະອົງໃນຊີວິດຂອງພວກເຮົາໄດ້ຫຼືບໍ່? ຢ່າໃຫ້ພີ່ນ້ອງໄດ້ເປັນກັງວົນ. ພີ່ນ້ອງ, ຂ້ານ້ອຍເຊື່ອວ່າ ພະເຈົ້າສາມາດທຳກິດທຸກຢ່າງໃນຊີວິດຂອງພີ່ນ້ອງ ແລະ ຊີວິດຂອງຂ້ານ້ອຍໄດ້ ດ້ວຍອຳນາດອະທິປະໄຕຂອງພະເຈົ້າ. ແລ້ວພະອົງເຮັດໄດ້ທຸກຢ່າງ. ພີ່ນ້ອງທີ່ຮັກ, ວັນນີ້ The New Beginning Lao Baptist Church ຍັງມີຕັ່ງວ່າງຢູ່. ຖ້າພີ່ນ້ອງປ່ອຍໃຫ້ພະເຈົ້າເຮັດສິ່ງທີ່ຍິ່ງໃຫຍ່ໃນຊີວິດຂອງພີ່ນ້ອງ, ພີ່ນ້ອງຈະເຫັນສິ່ງທີ່ຍິ່ງໃຫຍ່ທີ່ຈະເກີດຂຶ້ນກັບ The New Beginning Laotian Baptist Church. ບໍ່ພຽງແຕ່ພີ່ນ້ອງຈະຮັກຫໍ່ກັນໃນເວລານີ້, ແຕ່ພີ່ນ້ອງຈະເຫັນຫຼາຍຄົນຈະໄດ້ຮັບຊີວິດໃໝ່, ຈະມີໂອກາດໄດ້ເຂົ້າມາເຖິງອົງພະຜູ້ເປັນເຈົ້າ ຜ່ານທາງຊີວິດພີ່ນ້ອງຂອງຂ້ານ້ອຍແຕ່ລະຄົນໃນທີ່ນີ້. ຂອບຄຸນພະເຈົ້າ, ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະຄຸນພະອົງສຳລັບຖ້ອຍພະຄຳທີ່ພະອົງໄດ້ຊົງເຍີງໃຫ້ໝູ່ຂ້ານ້ອຍໄດ້ເຫັນໃນວັນນີ້ ແລະ ກໍຂໍໃຫ້ທຸກສິ່ງຢ່າງໄດ້ເກີດຂຶ້ນຢູ່ໃນຊີວິດຈິດໃຈຂອງໝູ່ຂ້ານ້ອຍສືບໄປ. ພະບິດາເຈົ້າຂ້າ, ວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງໄດ້ຊົງສະຖິດຢູ່ນຳໝູ່ຂ້ານ້ອຍ ແລະ ໃຫ້ໂອກາດກັບໝູ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສັນລະເສີນພະອົງອີກໃນອາທິດຕໍ່ໄປ. ສະນັ້ນຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ຂໍພະເຈົ້າອວຍພະພອນ.